ຮຽນກັນຍາມາ 4 ປີ ແຕ່ສິ່ງທີ່ໃຊ້ຈິງໃນວຽກແມ່ນ Excel. ຊີວິດພລິກຜັນ ຈາກພະນັກງານການຢາໂຮງໝໍ ກາຍມາເປັນພະນັກງານບັນຊີບໍລິສັດເຕັມໂຕ. ຈາກຄົນທີ່ເຄີຍຈ່າຍຢາ ກາຍມາເປັນຄົນຈ່າຍບິນ. ໄຄແນ່ແຕ່ຕອນຮຽນ ຕັ້ງໃຈຮຽນຄອມ ກະເລີຍມີວິຊາ Excel ຕິດໂຕມານຳ ພໍໄດ້ຕໍ່ຍອດໃນການຫາເງິນ ເຖິງວ່າຊິບໍ່ໄດ້ເປັນພະນັກງານລັດຖະກອນກໍຕາມ ເພາະວ່າສາຍກົງທີ່ເຮົາຮຽນມາ ມັນບໍ່ຕອບສະໜອງກັບຄວາມຝັນໃນການສົ່ງເສີມຕົວເອງເມົາ ເອີຍ ບໍ່ແມ່ນເນາະ ໃນການຫາເງິນ. ກະເລີຍໄດ້ເອົາຄວາມສາມາດດ້ານ Excel ມາພັດທະນາຈົນໄດ້ກາຍເປັນນັກບັນຊີ. ນີ້ແຫຼະຊີວິດຫຼັງຮຽນຈົບ, ບາງຄົນກໍບໍ່ໄດ້ເຮັດວຽກໃນສິ່ງທີ່ຮຽນ. ສຸດທ້າຍແລ້ວ, ຄົນທີ່ປະສົບຜົນສຳເລັດ ບໍ່ແມ່ນຄົນທີ່ເລືອກຖືກມາແຕ່ທຳອິດ, ແຕ່ແມ່ນຄົນທີ່ບໍ່ຍອມຢຸດປັບໂຕ ແລະ ພັດທະນາຕົນເອງ. ແລະ ທຸກຄົນເດ ຮຽນຈົບສາຍຫຍັງ ແລະ ຕອນນີ້ກຳລັງເຮັດວຽກຫຍັງຢູ່? ຕົງສາຍບໍ່ ຫຼື ບໍ່ຕົງສາຍ? ຄອມເມັນສູ່ກັນຟັງໄດ້ເດີ້.